ໃດເບິ່ງ ເບິ່ງ. ເອົ້າ. ຂ້ອຍເອງຊະ ບໍ່ສະໃຈປານໃດເຈົ້າ. ນີ້ທ່ານຜູ້ຊົມ ຕອນນີ້ນາງກໍຢູ່ທີ່ໂຮງງານດິນບລັອກສຸກສະຫວັນ ບ້ານຫາດເນາະ ເປັນໂຮງງານຂະໜາດໃຫຍ່ທີ່ຜະລິດດິນບລັອກໄດ້ມາດຕະຖານເນາະ ເວົ້າເລື່ອງຄຸນນະພາບເນາະພີ່ນ້ອງ ເພາະວ່າເພິ່ນມີເຄື່ອງມືທີ່ທັນສະໄໝ. ຢູ່ຂ້າງຫຼັງນີ້ເນາະ ກໍຈະເປັນດິນບລັອກອັດແໜ້ນເດີ ຂະໜາດກ້ອນນ້ອຍນີ້ຈະເປັນດິນບລັອກຕັນເດີ 15 ຄູນ 30 ເຊັນເນາະ ນີ້ເລີຍ. ລາຄາກ້ອນນ້ອຍຢູ່ທີ່ 4,500 ກີບເນາະ. ອັນນີ້ຈະເປັນດິນບລັອກທີ່ເພິ່ນແບບວ່າຕີໄວ້ແລ້ວເນາະ ມີຫຼາຍ ຫຼາຍເນາະພີ່ນ້ອງ ທີ່ເພິ່ນຕຽມໄວ້ໃຫ້ລູກຄ້າທີ່ຈະສັ່ງໄປເຮັດເຮືອນເນາະ ເຮັດເຮືອນ ເຮັດກຳແພງ ເຮັດອາຄານຕ່າງໆເນາະ. ມາກ້ອນໃຫຍ່ຈະເປັນດິນບລັອກຄູເນາະທຸກຄົນ ນີ້ ຂະໜາດ 18 ຄູນ 40 ໂອ້ ສ່ວນປະສົມກະປະສົມຄືກັນເນາະ ຕ່າງແຕ່ວ່າມີແໜ້ນກັບມີໂຕມີຮູ ຈະເປັນກ້ອນໃຫຍ່ ລາຄາຢູ່ທີ່ 6,500 ກີບເນາະ. ນີ້ ຕີໄວ້ສຳລັບລູກຄ້າສັ່ງຫຼາຍເດີ ສັ່ງໜ້ອຍສັ່ງຫຼາຍມາເອົາເອງກໍໄດ້ຄືກັນເນາະ. ໂຮງງານສຸກສະຫວັນດິນບລັອກນີ້ເນາະ ເພິ່ນເປີດໄດ້ປະມານ 3 ເດືອນປາຍເນາະ ເພິ່ນກໍເລີຍແບບວ່າຢາກໃຫ້ເຮົາມາລົງຄລິບປະກາດໃຫ້ແດ່ວ່າ ມີດິນບລັອກຂາຍແລ້ວເດີ. ດິນຕອນນີ້ທີ່ນາງຢືນຢູ່ໝ່ອງນີ້ເນາະ ເມື່ອປະມານ 5-6 ເດືອນກ່ອນ ເພິ່ນໃຫ້ນາງມາປະກາດຖ່າຍຄລິບຂາຍໄດ໋ພີ່ນ້ອງ ແຕ່ວ່າເພິ່ນປ່ຽນໃຈມາເຮັດໂຮງງານດິນບລັອກເນາະ. ເຮົາຊິພາໄປເບິ່ງໂຮງງານຂ້າງໃນເນາະ ແລ້ວກະສ່ວນປະສົມໃນການຕີດິນບລັອກວ່າໃສ່ອີ່ຫຍັງແດ່. ນີ້ຈະເປັນສ່ວນປະສົມໃນການຕີດິນບລັອກ ຫີນເກັດເນາະ ແລ້ວກະທາງດ້ານນັ້ນຈະເປັນຫີນຝຸ່ນປະສົມກັບປູນ ປະສົມເຂົ້າກັນ ແລ້ວຄ່ອຍມາອັດແໜ້ນເປັນດິນບລັອກເນາະ. ເວລາປະສົມເນາະ ເພິ່ນກໍຈະຕັກຫີນເກັດຈາກຫັ້ນກັບຫີນຝຸ່ນຈາກນີ້ເນາະ ໄປໃສ່ຄົນລະຖັງ ແລ້ວປະສົມໃສ່ກັນ ແລ້ວກໍລ່ອງໄປຕາມສາຍພານນັ້ນເລີຍເນາະ. ຈຸດນີ້ເນາະ ຈະເປັນຈຸດທີ່ປະສົມສາມຢ່າງເຂົ້າກັນນີ້ ພໍປະສົມສາມຢ່າງເຂົ້າກັນແລ້ວກໍຊິລ່ອງໄປຕາມສາຍພານ ໄປຮອດຈຸດນັ້ນ ເພື່ອຈະອັດເປັນດິນບລັອກອອກມາເປັນກ້ອນເນາະ. ອັນນີ້ຄືຂັ້ນຕອນເຮັດເດີທຸກຄົນເດີ. ມັນຊິອອກມາທາງໃດນະບ່າວ? ມັນອອກມາທາງນີ້. ນີ້ເດ້ ອອກມາທາງນີ້. ອອກມາ ແມ່ນບໍ່? ດຶງອອກມາທາງນີ້ແລ້ວເນາະ. ອອກມາທາງນີ້ບໍ່? ເອີ. ອອກມາຈາກພູ ອອກມາຈາກກ້ອນ. ໂອ້ ອອກມາແບບນີ້ເລີຍເນາະ. ບັດຕົວນ້ອຍຫັ້ນເດ້ ເຮົາຕ້ອງໃສ່ແມ່ພິມຢູ່ໝ່ອງນີ້ບໍ່? ຖ້າເຮົາຊິຕີອັນນ້ອຍ. ໂອ້ ເນາະທຸກຄົນ ຖ້າຈະຕີແບບວ່າແບບພູແບບໃຫຍ່ ຂະໜາດໃຫຍ່ ກໍຕ້ອງປ່ຽນແມ່ພິມໃຫຍ່ເຂົ້າໄປ. ຖ້າຈະຕີແບບນ້ອຍກໍປ່ຽນແມ່ພິມນ້ອຍເນາະ ກໍຈະໄຫຼອອກມາແບບນີ້. ບັດຈຸດນີ້ເດ້ ແມ່ນຈຸດອີ່ສັງນີ້? ໂອ້ ຈຸດຮັບບລັອກອອກມາໃສ່ພຸ້ນ. ນີ້ກໍຄືບ່ອນອັນນັ້ນວາງໃສ່ໂຟກລິບເຮົາແມ່ນບໍ່? ໂອ້ ທຸກຄົນກໍຊິຢາກຮູ້ແຫຼະເນາະວ່າເຂດໃກ້ຄຽງເພິ່ນໄລ່ຈັ່ງໃດ ເຂດໄກເພິ່ນໄລ່ຈັ່ງໃດເນາະ. ຖ້າເຂດໃກ້ຄຽງແຖວບໍລິເວນນີ້ເນາະ ແມ່ນເພິ່ນໄປສົ່ງໃຫ້ຟຣີ. ແຕ່ຖ້າແບບເຂດໄກໆ ຈະສັ່ງ 100 ກ້ອນຈັ່ງຊີ້ ເພິ່ນກໍຕ້ອງມີຄ່ານ້ຳມູກນ້ຳມັນບວກຕື່ມເນາະ. ໃນເຂດຄົນບ້ານກໍບ້ານດອນເນາະ ກ້ອນນີ້ຂາຍຢູ່ກັບທີ່ຫັ້ນ ລາຄາກ້ອນລະ ສຳລັບກ້ອນນ້ອຍເນາະ ກ້ອນລະ 4,500. ຖ້າໄປຂະເໝົາ ໃນເຂດຂະເໝົາເນາະ ຈະຕົກຢູ່ທີ່ກ້ອນລະ 5,500 ເນາະ ເພາະວ່າມັນຈະມີຄ່າໃຊ້ຈ່າຍເລື່ອງບັກຂ້າມຫັ້ນນະ. ກ້ອນໃຫຍ່ນີ້ລາຄາ 7,000 ກີບເດີ. ໃນການຜະລິດຈາກໂຮງງານເນາະ ເວົ້າເຖິງຄວາມທົນທານ ບໍ່ແຕກບໍ່ຫັກງ່າຍເນາະ ເພາະວ່າເຮົາຜະລິດໂຮງງານທີ່ໄດ້ຄຸນນະພາບ. ຜູ້ໃດທີ່ແບບວ່າຢາກເຮັດກຳແພງ ຢາກເຮັດເຮືອນ ຢາກເຮັດຫ້ອງແຖວ ອາຄານຕ່າງໆ ກໍສາມາດສັ່ງໄດ້ເນາະທຸກຄົນເນາະ. ນີ້ ເບິ່ງຄວາມໜາ ຄວາມແບບວ່າຄວາມແຂງແຮງຫັ້ນນະ ມັນບໍ່ແຕກບໍ່ຫັກງ່າຍເດີ. ນີ້ ຮັບປະກັນເລີຍ ພີ່ນ້ອງ. ເຮົາຊິມາທົດສອບເລື່ອງຄວາມແຂງແຮງ ຄວາມທົນທານ ວ່າບໍ່ແຕກບໍ່ຫັກເນາະ. ເອົາ ພໍ່ໃຫຍ່ໂຍນໃຫ້ເບິ່ງເບິ່ງ. ເອົ້າ. ຂ້ອຍເອງຊະ ບໍ່ສະໃຈປານໃດເຈົ້າ. ເບິ່ງ ນີ້ພີ່ນ້ອງ ຮອບສາມເດີ ຮອບສາມ ຮອບສີ່ນີ້ ເອົ້າ ນີ້ ມາເບິ່ງເລື່ອງຄວາມທົນທານ ຄວາມແຂງແຮງເນາະ ວ່າບໍ່ແຕກບໍ່ຫັກ. ກໍຊິມີແບບວ່າມັນນະເຫຍື່ອຍໆຢູ່ໜ້ອຍໜຶ່ງຫັ້ນນະ ເພາະວ່າເຮົາໂຍນຢູ່ສີ່ເທື່ອເນາະ. ຖ້າຄົນໃດສົນໃຈຕ້ອງການຈະຊື້ເນາະ ຫຼືວ່າຢາກໂທມາສອບຖາມກ່ອນ ກໍຕິດຕໍ່ໄດ້ຕາມເບີທີ່ເຮົາຂຶ້ນໄວ້ນີ້ໄດ້ເລີຍເນາະ ຈະເປັນເບີເຈົ້າຂອງເພິ່ນເອງເນາະ. ສຳລັບຄລິບນີ້ເນາະ ໃຜເບິ່ງຄລິບແລ້ວກໍຝາກແດ່ເດີພີ່ນ້ອງ ຝາກກົດໄລກົດແຊອອກໄປແດ່ເດີ ເພື່ອໃຫ້ຄົນອື່ນໄດ້ເຫັນ ເພື່ອມີໃຜແບບວ່າມີໂຄງການຢາກເຮັດເຮືອນເຮັດຊານ ເຮັດຫັ້ນເຮັດນີ້ຫັ້ນນະ. ຖ້າຄົນໃດແບບວ່າເບິ່ງໃນຄລິບບໍ່ໝັ້ນໃຈ ຢາກມາເບິ່ງໂຕຈິງໃນຂັ້ນຕອນການຜະລິດ ຢາກມາເບິ່ງໂຕຈິງໃນເລື່ອງຄວາມແຂງແຮງ ຄວາມທົນທານ ກະມາເບິ່ງໄດ້ເນາະ ຢູ່ທີ່ບ້ານຫາດ ເພາະວ່າທາງເຂົ້າມາຫ່າງຈາກ ແຍກພູລຳດວນມາບໍ່ຮອດ ປະມານຫຼັກໜຶ່ງຫຼັກປາຍນີ້ແຫຼະເນາະ ຈະມີທາງແຍກເຂົ້າມາຕາມທີ່ເຮົາໄດ້ຖ່າຍຄລິບໃຫ້ທຸກຄົນໄດ້ເບິ່ງເນາະ. ສຸດທ້າຍນີ້ກໍຂໍຂອບໃຈເນາະ ທາງເຈົ້າຂອງໂຮງງານດິນບລັອກເນາະ ທີ່ຍັງເອີ້ນຫາເອີ້ນໃຊ້ເຮົາເປັນຄັ້ງທີສອງແລ້ວ. ຕອນແລກໃຫ້ມາປະກາດຂາຍ ພໍປ່ຽນໃຈບໍ່ຂາຍດິນຈຸດນີ້ເນາະ ເພິ່ນກໍມາເຮັດໂຮງງານ ແລ້ວກໍເອີ້ນຫາເອີ້ນໃຊ້ເຮົາໃຫ້ມາຣີວິວໃຫ້ອີກເນາະ. ຂໍໃຫ້ກິດຈະການຈະເລີນຮຸ່ງເຮືອງ ຊື້ໄດ້ຂາຍໝານເນາະ ມີລູກຄ້າມາຊື້ດິນບລັອກຫຼາຍໆເດີ.